ມື້ນີ້ເຮົາມາຍ່າງເລາະຊົມບັນຍາກາດຍາມມື້ແລງ ທີ່ສວນເຈົ້າອະນຸວົງ ແຄມແມ່ນ້ຳຂອງ. ນີ້ຄືຫຸ່ນຮູບປັ້ນຈຳລອງ ເຈົ້າອະນຸວົງ ກະສັດວີລະບຸລຸດ ຜູ້ທີ່ຕໍ່ສູ້ເອົາເອກະລາດ ແລະ ອະທິປະໄຕມາສູ່ຜືນແຜ່ນດິນລ້ານຊ້າງ. ຄ້ອຍຄ່ຳຍາມແລງມາ ທີ່ສວນເຈົ້າອະນຸວົງແຫ່ງນີ້ ຈະມີຜູ້ຄົນມາຍ່າງອອກກຳລັງກາຍເປັນປະຈຳທຸກໆວັນ. ນີ້ຄືຫໍກາງ ບ່ອນທີ່ຊາວລາວເຊື້ອສາຍຈີນ ອອກມາບູຊາເສັ້ນໄຫວ້ບັນພະບຸລຸດ ຜີບ້ານຜີເມືອງ ເປັນປະຈຳທຸກໆປີ. ນີ້ຄືເສັ້ນຂຶ້ນຖະໜົນຊະຟ້າງຸ່ມແຄມຂອງ. ຢູ່ເບື້ອງໜ້າຄືຖະໜົນມັນທາຕຸລາດ ແລະ ເຂດນີ້ເພິ່ນເອີ້ນຄຸ້ມວັດຊຽງຍືນ. ຕໍ່ມາຢູ່ເບື້ອງໜ້າຄືຖະໜົນໜໍ່ແກ້ວກຸມມານ ແລະ ຄຸ້ມວັດມີໄຊ. ແລະ ນີ້ກໍຄືຄຸ້ມວັດຈັນ. ນີ້ຄືບັນຍາກາດຄ້ອຍຄ່ຳຍາມແລງ, ຕາເວັນໃກ້ຈະຕົກດິນ, ສວຍງາມຫຼາຍເນາະ. ແລະເຮົາຈະພາທ່ານມາຍ່າງເລາະຊົມເບິ່ງຕະຫຼາດກາງຄືນກັນ. ຕະຫຼາດແຫ່ງນີ້ຈະເລີ່ມເປີດປະມານ 5 ໂມງແລງ ໄປຈົນຮອດ 10 ໂມງກາງຄືນຈຶ່ງປິດ. ເຄື່ອງທີ່ນຳມາວາງຂາຍສ່ວນຫຼາຍຈະເປັນປະເພດເຄື່ອງນຸ່ງ, ເຄື່ອງເອ້, ເຄື່ອງທີ່ລະລຶກ ແລະ ເຄື່ອງໃຊ້ໂທລະສັບເປັນສ່ວນຫຼາຍ. ຊ່ວງນີ້ເປັນຊ່ວງທີ່ເພິ່ນປິດປະເທດ, ເຮົາຈະບໍ່ເຫັນນັກທ່ອງທ່ຽວຕ່າງຊາດເຂົ້າມາເລາະ, ຈະເຫັນກໍເປັນພຽງແຕ່ຄົນລາວເຮົາເອງ. ຂອບໃຈທຸກທ່ານທີ່ຮັບຊົມ ແລະ ຢ່າລືມກົດຕິດຕາມກັນແດ່ເດີ້. ຂອບໃຈຫຼາຍໆ.